ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມເນາະ. ເພີ່ມເຕີມກໍມື້ນີ້ກໍພາພີ່ພານ້ອງເດີ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນທັງຫຼາຍເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາກົດໄລກົດແຊກົດຕິດຕາມ ຢາກໃຫ້ຜູ້ໃຫຍ່ໃຈດີໃຈບຸນພິຈາລະນາເຄສນີ້ແດ່ເດີພີ່ນ້ອງເອີຍເນາະ ທີ່ວ່າບ່າວລາວມາເປີດສົມທົບງົບເຮັດເຮືອນເນາະ ໃຫ້ສອງຜົວເມຍ ສອງສາມພໍ່ແມ່ລູກເຂົານັ້ນແຫຼະເນາະ ທີ່ວ່າຍັງຂາດງົບປະມານກະຫຼວງຫຼາຍພໍສົມຄວນພີ່ນ້ອງເອີຍເນາະ. ເພາະວ່າຕອນນີ້ນະ ຫາກະມີຜູ້ສົມທົບເຂົ້າມານະ ສອງຄົນເນາະ ເປັນເອື້ອຍສົມສະໄໝ ອ້າຍວິຊາ ແລ້ວກະພີ່ນ້ຳເພັດຫັ້ນແຫຼະເນາະ. ເອື້ອຍສະໄໝກະ 150 ພີ່ນ້ຳເພັດກະ 3000 3000 ນີ້ບ່າວລາວເອົາໄປຊື້ເສົາແລ້ວ ເຫຼືອແຕ່ເງິນເອື້ອຍສະໄໝເພິ່ນ 150 ດອນເນາະ. ແຕ່ວ່າຄວາມຄືບໜ້ານີ້ມັນກະບໍ່ໄປບໍ່ມາພີ່ນ້ອງເອີຍເນາະ. ເວົ້າພື້ນທາງແບບຜູ້ຫຼັກຜູ້ໃຫຍ່ເພິ່ນກະດີຫັ້ນນະ ທີ່ວ່າເຂົ້າມາເບິ່ງມາຊົມມາກົດຕິດຕາມຫັ້ນແຫຼະ ບໍ່ໄປບໍ່ມາ ຍັງບໍ່ມີການສົມທົບເຂົ້າມາຫັ້ນນະ. ອັນນີ້ກໍຢາກຝາກຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີເນາະ ທັງຫຼາຍຫັ້ນແຫຼະພີ່ນ້ອງເອີຍ ທຸກຄົນຫັ້ນແຫຼະເນາະ ທີ່ວ່າເປັນກະແສດຣາມາແດ່ກະແມ່ນຕອນນັ້ນແຫຼະ ຕອນນີ້ແດ່ກະແມ່ນເດີເນາະ. ໃຫ້ລົງມາລ່ຳມາຄອຍ ໃຫ້ມາເບິ່ງແດ່ ເຄສນີ້ເປັນແນວໃດ ບໍ່ໜ້າສົງສານເຂົາບໍ່ ເຄສນີ້ ຫຼືວ່າຈັ່ງໃດ ຫຼືວ່າມັນຍັງຈົນບໍ່ພໍ ຍັງທຸກບໍ່ພໍບໍ່ ພີ່ນ້ອງ ເຄສນີ້ຫັ້ນນະເນາະ. ໃຫ້ເບິ່ງນຳກັນແດ່ ຫຼືວ່າບຸນວາສະໜາເຂົາບໍ່ດີ ບໍ່ມີພໍບໍ່ຫັ້ນນະ ກໍເລີຍແບບບໍ່ຖືກອົກຖືກໃຈຜູ້ຫຼັກຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດ ອັນນີ້ກໍດີເນາະ. ໃຜເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ແລ້ວກໍເບິ່ງຄລິບຍາວໆ ເບິ່ງໂຄສະນາໃຫ້ບ່າວລາວນຳແດ່ເດີພີ່ນ້ອງເອີຍເນາະ. ຖ້າວ່າບ່າວລາວເວົ້າຕົງຈັ່ງໃດກໍເວົ້າຕົງເກີນໄປວ່າພີ່ນ້ອງເນາະ ເວົ້າບໍ່ຖືກຫູບໍ່ເຂົ້າຫູກໍຂໍໂທດຂໍອະໄພເດີພີ່ນ້ອງເອີຍ FC ເນາະ ຜູ້ຫຼັກຜູ້ໃຫຍ່ ພໍ່ລຸງແມ່ປ້າເນາະ. ນີ້ກໍໃຫ້ເຂົາມີເຮືອນແບບທີ່ມັນໜັກໜາ ທີ່ມັນໜາແໜ້ນແໝ ແຂງໜາແໜ້ນກໍແຂງແຮງ ກັນແດດກັນຝົນໄດ້ຫັ້ນແຫຼະເນາະ. ສ່ຳເຮືອນຂອງອັນນ້ອງເຕີນນ້ອງມິກເນາະ ແຕ່ສ່ຳນັ້ນແຫຼະ ຫຼືວ່າເຮືອນສາວພອນວິໄລ ຫຍັງປະມານນັ້ນເນາະ ຊິພໍປານກັນນັ້ນແຫຼະ. ຖ້າເຮົາເຮັດກໍຊິເບິດງົບປະມານຢູ່ຫຼັກ 50000 ຫັ້ນນະພີ່ນ້ອງເອີຍເນາະ ຫຼັກ 50000 ຊິປະມານນັ້ນ. ເພາະວ່າຕອນເຮົາເຮັດເຮືອນພວກນັ້ນກະຫີນ ອິດຫີນປູນຊາຍ ອຸປະກອນມັນກໍບໍ່ໄດ້ແພງຂະໜາດນີ້ເນາະ. ຄືຕອນນີ້ມັນຂຶ້ນໄປແລ້ວ ຕອນເຮົາເຮັດຕອນນ່ະ ຫີນນີ້ແຄ່ລົດລະ 1.5 ລ້ານ ພໍມາຕົກຕອນນີ້ເປັນລົດລະ 2 ລ້ານເນາະ. ຊາຍກໍລົດລະ 800,000 ພໍມາຕົກຕອນນີ້ລົດລະ 1.6 ລ້ານ ສະເພາະຊາຍນີ້ກໍດີເນາະ. ອ່ະ ເວົ້າຫຼາຍຢ່າຫ່າງພີ່ນ້ອງເອີຍເນາະ. ນີ້ ຕອນນີ້ກໍມາຮອດມາເຖິງເປັນທີ່ລຽບຮ້ອຍເນາະ. ສອງ ສີ່ ຫົກ ແປດ 10 12 14 15 ຕົ້ນ ຂະໜາດເສົາຍັງ 15 ຕົ້ນ ເສົາ 12 ຕົ້ນ. ບໍ່ວ່າຂຸດນັ້ນຈິຫຼໍ່ອັນນີ້ ນີ້ເດ້. ສະບາຍດີນ້ອງ ນ້ອງສອຍ. ສະບາຍດີ ສະບາຍດີ ສະບາຍດີ. ຮັລໂຫຼ ສະບາຍດີເຫລອ? ເອົ້າ ຕູ້ນີ້ໄປແລ້ວເນາະ ບໍ່ຢູ່ແລ້ວ. ໄປທາງໃດລະ? ໄປຢູ່ນາ. ຄິດວ່າຊິຢູ່ເປັນໝູ່ກັນເຫິງໆຊັ້ນດອກ. ໄປແຕ່ເຫິງແລ້ວບໍ່? ເຮືອນເພິ່ນແລ້ວ ເພິ່ນຂຶ້ນເຮືອນໃໝ່. ນັ່ງໄດ້ຕິຢູ່ນີ້ເນາະ ບໍ່ຫັກຕິເນາະ. ນັ່ງໂລດແຫຼະ. ຫັກກະໃຫ້ມັນຫັກນຳກັນນີ້ຊະ. ລົງນຳກັນໂລດ. ໂອ້ ຮ້ອນເດ້. ພາກັນກິນເຂົ້າທ່ຽງແລ້ວບໍ່ນີ້? ໂດຍ. ໄດ້ຫຍັງກິນທ່ຽງ? ກິນແກງໜໍ່ໄມ້. ແກງໜໍ່ໄມ້ເປັນຫຼັກ. ໂອ້ຍ ໄປໃສກະຖາມມີແຕ່ແກງໜໍ່ໄມ້ແທ້ບາດນີ້. ບໍ່ໄດ້ຫາຂອງກິນຢ່າງອື່ນນະບໍ່? ຫາເຫັດກະບໍ່ໄດ້. ເຫັດຫຍັງອະ ເຫັດນະ? ເຫັດປວກ. ເຫັດປວກຍັງອອກຢູ່ຊັ້ນບໍ່? ໂດຍ. ເອີ ເພາະວ່ານ້ຳມືຊິອອກຮ້ອນໆ ຝົນຕົກ. ຫາບໍ່ໄດ້ບໍ່? ບໍ່. ຜົວໄດ້ໄປເຍືອງຢູ່ບໍ່? ໄປຫາເຍືອງຫາກ້ານຢູ່ບໍ່? ບໍ່ໄດ້ໄປບໍ່ກາງຄ່ຳກາງຄືນ? ບໍ່. ເປັນໃດຄືບໍ່ໄດ້ໄປ? ມັນບໍ່ພໍເຫັນນະ. ມັນບໍ່ພໍເຫັນ. ຂະໜາດຫາກາງເວັນຍັງບໍ່ເຫັນເລີຍ. ມັນອຶດເນາະ. ແມ່ນ. ເອົາງ່າຍຊະ ມັນອຶດ ມັນບໍ່ອຶດຄົນຫາແຫຼະ ຂອງທຳມະຊາດມັນກໍອຶດ ກໍເບິດໄປນຳ ແລ້ວແຕ່ຜູ້ໂຊກຜູ້ໝານອີກ ຄັນໄປຫາກໍດີ. ພາກັນເຮັດຫຍັງຢູ່ຊະແຕ່ລະມື້ ຄູ່ມື້ນີ້? ເຮັດຫຍັງ? ພາກັນເຮັດຫຍັງ ຫາຫຍັງຊະ? ນີ້ກໍຫາກະມາແຕ່ໄປຫາຂີ້ຊີ. ຍັງໄປຫາຂີ້ຊີຢູ່? ແມ່ນ. ຂາຍແລ້ວບໍ່? ຂາຍໄດ້ໂລໜຶ່ງ. ອໍ ໄປກັບໃຜອັນນັ້ນ? ໄປຜູ້ດຽວ. ໂລເທົ່າໃດ? 30. ໂລລະ 30 ພັນ. ໄປຕ່ອຍເອົາບໍ່ ຫຼືໄປຂຶ້ນນີ້? ຕ່ອຍເອົາ. ອໍ ບໍ່ໄດ້ຂຶ້ນນຳບໍ່? ບາງເທື່ອຂຶ້ນ ບາງເທື່ອກໍຕ່ອຍເອົາ. ໄປເຖິງມື້ລະ 30 ພັນ. ໄດ້ຂີ້ຊີໂລໜຶ່ງ. ບາງຄົນກໍຊິບໍ່ຮູ້ເດ້ ອີ່ຫຍັງຄືຂີ້ຊີ. ຢາງຈິກ ຢາງຈິກ ຢາງຮັງ ພີ່ນ້ອງເອີຍ. ກະບອງ ກະບອງກະບຸບໍ່? ເອົາ ກະບອງກະຢາງອັນນັ້ນ ຢາງກຸງຂີ້ຕົກ. ເນາະ ຈັກເຂົາໄປເຮັດຫຍັງເນາະ ຂີ້ຊີນີ້ ເຂົາຈັກເຂົາຊື້ໄປເຮັດຫຍັງ ມີປະໂຫຍດອີ່ຫຍັງ? ບ້ານນີ້ກໍນີ້ແຫຼະພີ່ນ້ອງເອີຍ ຄືຢ່າງທີ່ເຫັນນີ້ແຫຼະ. ແຕ່ວ່າເສົານະມີແລ້ວເດີພີ່ນ້ອງເດີ ເສົານະມີແລ້ວ ເອົາເຂົ້າມາແລ້ວ. ຂາດໄມ້. ເຫຼືອແຕ່ເຄື່ອງມັນນັ້ນແຫຼະ ອຸປະກອນມັນ ເຄື່ອງມັນນັ້ນນະ. ຂາດໄມ້. ເຄື່ອງມັນກໍຈັກຊິເບິດໜ້ອຍເບິດຫຼາຍຫັ້ນໃດກໍຍັງບໍ່ຮູ້ແຫຼະ ເພາະວ່າມັນຕ້ອງໄດ້ວັດແທກຂະໜາດເຮືອນກ່ອນຈັ່ງຊິຮູ້. ແຕ່ກໍເບິດຫຼາຍເຕີບຫັ້ນແຫຼະ ຄືງົບວ່າລາວເວົ້າຫັ້ນແຫຼະ 4-5 ໝື່ນບາດຫັ້ນແຫຼະ ປະມານນັ້ນ ຖ້າວ່າເຮັດ ລົງມືເຮັດໄປແລ້ວ ກໍຊິໄດ້ເດ້. ຄູ່ມື້ມັນແຮງແພງຊ້ຳ ອີ່ຫຍັງກໍຂຶ້ນລາຄາເບິດນະ. ໄມ້ຕອກຄອກຕາກໍດີ ຫີນຊາຍກໍຂຶ້ນເບິດ ບລັອກກໍຂຶ້ນເບິດ. ຕອນເຮັດເຮືອນໃຫ້ພວກນະ ຍັງວ່າບລັອກກ້ອນລະ 4,200 ດຽວນີ້ມັນຂຶ້ນກ້ອນລະ 6,000 ນະ 6,000 ກີບຫັ້ນນະພີ່ນ້ອງເອີຍ. ຕອນເຮັດເຮືອນໃຫ້ເຂົາ ນ້ອງເຕີນ ນ້ອງມິກນີ້ ນາງແດງນີ້ ກ້ອນລະ 4,200 ຕອນນັ້ນ. ອັນນີ້ເຮືອນໃໝ່ບໍ່ໃສ່ປູນແລ້ວບໍ່? ເຮືອນບໍ່? ເອົ້າ ບໍ່ໃສ່ກໍເວົ້າພືດວ່າຂອງມັນຂຶ້ນ. ກັບແປ້ນນີ້ກໍຈະວ່າແຜ່ນລະ 150,000. ຂະໜາດຫີນຊາຍມັນກໍຍັງຂຶ້ນນະ ມັນກໍຂຶ້ນເບິດນັ້ນແຫຼະ. ແປ້ນນະ ຕອນເຮົາຊື້ນະ 120,000 ຢູ່ເຊໂນນະ 150,000 ແຜ່ນໜຶ່ງ. ມາແຕ່ຫຼິ້ນທາງໃດມັງກອນນ້ອຍ? ຫາກະຕື່ນນອນ. ໂອ້ ຫາກະຕື່ນນອນ. ໄປອາບຢູ່ນຳໃຜຫັ້ນນະ? ຊື້ແກລັມຢູ່ພຸ້ນ. ເຮືອນໃຜໄປອາບນ້ຳ? ວ່າລູກໄປອາບນ້ຳຢູ່ພຸ້ນນະ ພີ່ນ້ອງອີກຊັ້ນບໍ່? ໄປອາບນ້ຳ. ເອົາ ສົມມຸດວ່າ ບັດດຳໄຮ່ດຳນານີ້ເດ້ຊະ ພາກັນເຮັດແນວໃດ? ໄປນອນຢູ່ໃສບາດນີ້? ອອກເມືອນອນນານຳເພິ່ນບໍ່? ບໍ່. ເມືອນອນ. ເອີ ມານອນຢູ່ພີ້ ຍາມມື້ເຊົ້າກໍອອກໄປເຮັດວຽກ. ມັນໄກຢູ່ບໍ່ນານີ້? ໂອ້ ນີ້ຢູ່ນີ້. ໂອ້ ທ່ຽວໄປທ່ຽວມາໄດ້. ໄດ້. ຖາມໄວ້ໄດ້ ເຜື່ອແບບວ່າ ຖ້າເກີດມີຜູ້ຫຼັກຜູ້ໃຫຍ່ແບບວ່າເພິ່ນສົມທົບເຂົ້າມາຊ່ວງເຮົາດຳໄຮ່ດຳນາແບບນີ້ຫັ້ນນະ ຢ້ານມາແລ້ວບໍ່ເຈີພວກນ້ອງຫັ້ນນະ ບໍ່ແມ່ນຫຍັງດອກ. ຢ້ານໄປຢູ່ໄຮ່ຢູ່ນາແລ້ວຊິບໍ່ເຈີກັນຕອນນະ ເພາະວ່ານາບ່າວລາວນີ້ດຳແລ້ວແລ້ວ. ອັນນະ ເລື່ອງຂອງເລື່ອງນະ. ອີຫຍັງໝໍມັງກອນນ້ອຍ ບໍ່ແມ່ນຢາກກິນນົມອີກບໍ່ນີ້? ຢາກກິນໝາກຂາມ. ຂາມມາແຕ່ໃສບາດນີ້? ແນ່ແຕ່ຜົວລະ ແນ່ແຕ່ຜົວ. ແນ່ແຕ່ຜົວເດີ. ຊິກັດສົບເດີແນ່ເດີ. ເອົາ ຈະກະເລີມເດີ ເດີ. ແນ່ພະແມ່ນ. ໂອ້ ໄດ້ເງິນຫຼາຍແທ້ນີ້ ໃບນະພຸ້ນ ຈຸບຫຍັງອັນນະ ເງິນນະທີ່ໄດ້ໄປຫະ? ໄດ້ກະແລັມກ້ອນໜຶ່ງ. ອໍ ໄດ້ກະແລັມກ້ອນໜຶ່ງ ພໍໄດ້ຍົວະເນາະ. ໂດຍ. ພໍໄດ້ຍົວະເອົາ ບໍ່ໃຫ້ດື້ ບໍ່ໃຫ້ແອບ. ຈ້າງກະແລັມກ້ອນໜຶ່ງ. ໃຄຢູ່ ພໍ່ແມ່ແບບຍັງອັນ ມີຮູ້ຈັກຊ່ອງທາງຫາເງິນ ພໍບໍ່ຂາດຖົງຂາດມື ພໍໄດ້ໃຫ້ລູກຊື້ຂະໜົມກະຕົ້ມກິນ. ເພາະເຮົາຢູ່ນີ້ແບບຟືນໄຟເຂົາບໍ່ໄດ້ເສຍ ເພາະວ່າບໍ່ມີຫັ້ນນະພີ່ນ້ອງເອີຍ. ໄຟໂຊລາເຊວກໍຍັງບໍ່ມີບໍ່ນີ້ ແມ່ນບໍ່? ໂດຍ. ໂຊລາເຊວກໍຍັງບໍ່ມີ. ລຳບາກຄອບຄົວນີ້ກໍດີ ຍາກພີ່ນ້ອງເອີຍ ໄດ້ຍາກ ເພາະວ່າເຮົາກໍບໍ່ໄດ້ຄ່ອຍເຂົ້າມານີ້ ຜູ້ຫຼັກຜູ້ໃຫຍ່ກໍບໍ່ຄ່ອຍໄດ້ເຫັນວິຖີຊີວິດ ບໍ່ໄດ້ຄ່ອຍໄດ້ເຫັນບ່ອນຢູ່ບ່ອນເຊົາຂອງພວກນ້ອງເພິ່ນ. ຄືຊ່ວງນີ້ແຮ່ງເຂັດ ນ້ອງສອນກັບນ້ອງມິນີ້ແຮ່ງແບບ ບ່າວລາວກໍແບບບໍ່ໄດ້ຄ່ອຍເຂົ້າມາຫັ້ນນະ ມັນກໍເລີຍຊ້າແດ່ພີ່ນ້ອງເອີຍ ຊ້າແດ່ ບວກກັບບຸນພາລານ້ອງແດ່ຫັ້ນນະ ມັນເລີຍຊ້າໄປນຳກັນ. ມັນເລີຍບວກເຂົ້າກັນເລີຍ. ມັນເລີຍໄປນຳກັນອຳລຳເລີຍ ແບບບໍ່ຈ່ອງບໍ່ດຶງ ມັນຍັງບໍ່ຮອດມື້ຮອດເວລາຮອດຍາມມັນບໍ່ ຫຼືວ່າຈັ່ງໃດ. ໃຈເຢັນໆເດີພວກນ້ອງເດີ ຖ້າບໍ່ໄດ້ປີນີ້ກໍປີໜ້າ. ຕອນນີ້ບໍ່ໄດ້ປີນີ້ປີໜ້າ. ເສົາເຮົາຊິບໍ່ດອກກ່ອນວ່າເນາະ ຢ້ານແຕ່ເສົານີ້ແຫຼະມັນຊິດອກຊິຄຸກ່ອນ ປວກຊິກິນ ບໍ່ໄດ້ເອົາ ບໍ່ໄດ້ຕັ້ງຂຶ້ນຈັກເທື່ອ ມີແຕ່ນອນໄວ້ຢູ່ຫັ້ນ. ຝາກຜູ້ຫຼັກຜູ້ໃຫຍ່ພິຈາລະນາເດີ. ຕອນທ່ຽງກິນແລ້ວແກງໜໍ່ໄມ້ ໜໍ່ໄມ້ນີ້ໄປຫາເອງບໍ່? ໂດຍ. ພໍໄດ້ກິນບໍ່ໄປຫານີ້? ພໍໄດ້ກິນ. ບັດໜໍ່ໄມ້ບັດຍັງພໍໄດ້ກິນເນາະ ແທ້ເດ້ຄົນ ແບບວ່າບັກຫຼວງບັກຫຼາຍເຕັມບ້ານເຕັມເມືອງ ຫຼືມັນອອກແລ້ວບໍ່ ຫາໄມ້ນະບໍ່? ອອກແລ້ວ ຮອດຍາມມັນເລີຍ ຝົນຕົກເລີຍ. ໄປກໍພໍໄດ້ກິນເນາະ ຫຼືບາງຄົນເຂົາກໍບໍ່ໄປນີ້ ເຂົາບໍ່ຢາກໜໍ່ໄມ້ນີ້ນີ້ ແລ້ວເຂົາໄດ້ກິນອາຫານດີນີ້ ກິນປູກິນປາ ກິນຊີ້ນກິນໄຂ່ນີ້ ເຂົາກໍບໍ່ໄປ. ເຮົາຜູ້ຫາບໍ່ໄດ້ຄືເຂົານີ້ ກໍໄປແຫຼະ ຫາຂອງທຳມະຊາດ ເປັນເຫັດເປັນໜໍ່ໄມ້ແນວນີ້. ເອົາຫຍັງເກາະ? ເອົາຫຍັງ? ປ່ຽນເລີຍ. ໂດຍ ໂດຍ ໄກ່ເປັນເຮືອນ. ເອີ ຊິໄປໄລ່ໄກ່. ໂດຍ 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 ໂດຍ. ເອີ ກັນ ປ່ຽນເລີຍ ປ່ຽນເລີຍ ຢ່າເລີຍ. ຄົນນີ້ຄືຊິອອກໄຮ່ອອກນາເລີຍເນາະ ຄິດງຽບ. ອອກໄປແນວໃດຄືບໍ່ເຫັນມີໃຜຕົກກ້າຕົກມຸ້ງແຖວນີ້? ເຂົາເຈົ້າມັກອອກໄປຢູ່ໄຮ່ຢູ່ນາເນາະ. ເຮືອນຫຼັງນີ້ຄືຄົນຫຼາຍແທ້ຊະ. ນີ້ແຫຼະນີ້ ເຂົາເຈົ້ານັ່ງເຕັມຕະຫຼາດ. ນັ່ງຊື່ ໆ ນັ່ງຫຼິ້ນນັ່ງຫົວຊື່ໆເນາະ. ໄດ້ກ້າແລ້ວບໍ່ເຈົ້າ? ຍັງ ບໍ່ມີລົດໄຖຊິໄຖ. ຮະ? ບໍ່ມີລົດໄຖຊິໄຖ. ລົດໄຖຕາຍແລ້ວ. ໄຖຕາຍ. ອ້າວ ເຮັດແນວໃດບາດນີ້? ເພິ່ນບໍ່ແປງບໍ່ ຫຼືເພິ່ນບໍ່ຊື້ຄັນໃໝ່ບໍ່? ເພິ່ນຊື້ຈັກ ໃຫ້ນ້ອງສາວຝາກເງິນມາແຕ່ວຽງ. ຊິຊື້ແຕ່ຈັກມັນ. ໂດຍ ຈັກຕາຍ. ເອົ້າ ຄືວ່າມີລູກໄປໄທຢູ່? ແມ່ນແຫຼະ. ມາແຕ່ດົນແລ້ວ. ໂອ້ ໄປແລ້ວມາບໍ່? ໂດຍ. ມາແລ້ວໄປວຽງບາດນີ້? ບໍ່ໄດ້ໄປ. ອອກມາ. ອອກເຝົ້າກ້າຢູ່ນາ. ຕິບເຂົ້ານີ້ ເຂົ້າກິນນະບໍ່ຄືອັນຕາກແດດຄັກແທ້. ບໍ່ ຕິບເຂົ້າ ບໍ່ໄດ້ໃສ່. ບໍ່ ກິນເຂົ້າກິນ. ຝົນຕົກມາໃສ່ແລ້ວກໍຫ້ວຍ ຂຶ້ນລາແລ້ວແຫຼະນີ້ ໄວ້ ມັນບໍ່ມີມາເດີ. ຢ່າລະ ເອີຍ ຈ້າ ສະ ເອີຍ ປ່ວຍໄວ້ກ່ອນມາ ໄປສະ ປ່ວຍໄວ້ ເລັວ ໄປໄກ່. ໂອ້ຍ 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 ປ່ຽນເລີຍວ່າ. ໄກ່ກໍບໍ່ແມ່ນໄກ່ເຈົ້າຂອງອີກ. ຄັກເນາະ. ປ່ຽນໄວ້ ໂອ້ຍ ເຫັນແລ້ວເນາະ. ແມ່ນລົດຕະຫຼາດບໍ່ມາຮະ. ສຽງລົດລາວຄືແບບຮົ່ວຂະໜາດແທ້. ມັນໜັກ. ແມ່ຄ້າ ມາຊື້ຫຍັງນີ້? ເຫັດ. ເອີ ເຫັດອອກບໍ່? ເຫັດເຜາະ. ໂລເທົ່າໃດ? 2 ແສນ. 2 ແສນ. ມາຊື້ເຫັດເຜາະ. ສະປວຍໄວ້ ສະປວຍ ສະປວຍໄດ້ລູກ. 2 ແສນ ບໍ່ໄດ້ກິນກໍຢ່າດອກ ອົດເອົາ ແພງແທ້ເນາະ. ຍັງບໍ່ມີການຊ່ວຍເຫຼືອເດີ ເສົາກໍໄດ້ມາແລ້ວ. ເອີ ໃສ່ຈະໄປລູກ. ມີແຕ່ເອື້ອຍສົມສະໄໝກັບເອື້ອຍຫຍັງເກາະ ສອງເຈົ້າເນາະ ເຂົາກໍເບິດ. ນ້ຳເພັດ. ເອື້ອຍນ້ຳເພັດ ຕັ້ງແຕ່ມາແຈ້ງນ້ອງກໍບໍ່ມີໃຜສົມທົບໃໝ່ເລີຍ ງຽບ. ຍັງບໍ່ມີການຊ່ວຍເຫຼືອເດີ ພີ່ນ້ອງເນາະ ສຳລັບເຂດນີ້ຄອບຄົວນີ້ເນາະ ຍັງບໍ່ມີເງິນສົມທົບ ຍັງບໍ່ມີໃຜມາເດີ ຝາກແຊໃຫ້ພວກພີ່ນ້ອງຜູ້ດີຜູ້ບຸນ ປ່ວຍເຈີ ຕາມພໍ່ແມ່ນີ້ເນາະ. ເຈົ້າຕະກະຕຸງປະຄັບ ເຈົ້າຕະກະຕຸງ ເຈົ້າລະບຸນກະຕຸງ. ຊິແບກໄມ້ບໍ່? ແບກໄດ້ ພັບ ພັບ. ໂອ້ຍ ເຈົ້າລະຕະກະຕຸງນີ້ປິດ. ຄູ່ປີນີ້ໄດ້ຫຼາຍບໍ່ ໃສ່ເຫັດປວກໄປຫານີ້? ໄດ້ຢູ່. ກັບປີນີ້ມັນບໍ່ອອກໄປຈັກເນາະ. ຕົກໄປຫາບໍ່ໄດ້. ອັນນີ້ປີນີ້ໝູ່ໄດ້ ໄປຫາບໍ່ໄດ້. ໄດ້ສອງສາມດອກ. ໄດ້ສອງສາມດອກ ມາແກງກໍບໍ່ພໍແກງຊ້ຳ ບໍ່ຈັກແນວຊິເຮັດຊ້ຳ. ຈະປີ້ງປົ່ນຫັ້ນແຫຼະ ສອງສາມດອກ. ກິນກະແລັມຫຼາຍເລີຍນີ້. ເຫັນແຕ່ເຈົ້າຫຼາຍ ເຂົາເຈົ້າໄດ້ຫຼາຍເດ້ ເຫັນເຂົາເຈົ້າຂາຍ. 70-80 ພຸ້ນແຫຼະ. ຮະ? 70-80 ພຸ້ນແຫຼະ ອັນນີ້ເຂົາຊື້ເປັນຖ້ວຍ. ໂອ້ ຊື້ເປັນຖ້ວຍ. ອັນນັ້ນເຫັດເຜາະພາ ເຂົາຊື້ນັ້ນ ໂລລະແສນ ຖ້ວຍລະໄດ້ສະບາດນີ້ ໂລລະແສນ ຖ້ວຍລະ 10. ເຫັດເຜາະພາຍໂລລະແສນ. ເຫັດເຜາະໜັງຖ້ວຍ 20. ເຫັດເຜາະໜັງນີ້ຊິໂລລະ 2 ແສນແລ້ວ ຄັນແນວນີ້. ສ່ວນມາກເຂົາຊື້ເປັນຖ້ວຍ ຖ້ວຍລະ 20 ບັດເຫັດເຜາະພາຍບັດຖ້ວຍລະ 10. ໂອ້ຍ ຂາຍໃສ່ຖ້ວຍຊິໄດ້ດີກວ່າເດ້ເນາະ. ເງາະນີ້. ອັນນັ້ນ ຕົວອັນນັ້ນໃຫຍ່ໆຫັ້ນປະມານ 10 ປາຍໜ່ວຍ. ແຕ່ລະຖ້ວຍເຂົາກໍຖ້ວຍບັກໃຫຍ່ບໍ່ຈັກ. ຈັກຖ້ວຍເຂົາສ່ຳໃດ ຖ້ວຍນ້ອຍ. ເຫັດເຜາະພາຍນັ້ນຖ້ວຍໃຫຍ່ ເຫັດເຜາະໜັງນັ້ນຖ້ວຍນ້ອຍ. ເງາະຄືໄວອີ່ຫຼີເນາະ. ອຸ້ຍ ໄວອີ່ຫຼີ. ໄວແທ້. ປານນັ້ນຈະໃຫ້ເຮົາໄປ ໂອ້ ຕັດຮອດ. ອາເມລິກາແລ້ວວ່າຊັ້ນ ແມ່ຕູ້ເພິ່ນຝາກສຽງມາ. ຕານາງບອກນາງລອຍ ເຮົາກໍຂຶ້ນເຄື່ອງມື້ນີ້. ລາວຮອດເມກາແລ້ວ. ແນ່ນອນອີ່ຫຼີເນາະ. ໄວອີ່ຫຼີ. ອ່ະ ຈັ່ງໃດກໍສູ້ໆຕໍ່ໄປເດີ ພາກັນສູ້ຕໍ່ໄປຫັ້ນແຫຼະເນາະ. ເຮົາມີວຽກເຮັດ ເຮົາມີແນວຫາ ເຮົາກໍຫາ ແບບວ່າຫາກິນໄປລ້ຽງເຈົ້າຂອງກ່ອນ ດູແລເຈົ້າຂອງໄປກ່ອນເນາະ. ເຊິ່ງເລື່ອງເຮືອນເລື່ອງຊານກະຄ່ອຍເປັນຄ່ອຍໄປເນາະ ອີງຕາມບຸນວາສະໜາເຮົາຫັ້ນແຫຼະ. ບຸນມາພະລາມີ ຮອດຍາມໄດ້ຍາມມີມັນຫາກຊິໄດ້ເອງ. ຫຍັງມັງກອນ ຊິເອົາໄປຍິງໄກ່ບໍ່ນະ ໝາກກະທຸນນ້ອຍນະ. ໂອເຄ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ຈັ່ງໃດກະສູ້ໆ ພວກນ້ອງກະຊິຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງເນາະ. ເພິ່ນມອງເຫັນຄວາມລຳບາກຂອງເຮົາເນາະ ຂໍໃຫ້ເພິ່ນ ພາວະນາໃຫ້ເພິ່ນຍື່ນໄມ້ຍື່ນມືຊະ ເຂົ້າມາຊ່ວຍເຫຼືອພວກເຈົ້າເດີ. ໂອເຄ ຕາມນັ້ນແຫຼະພີ່ນ້ອງເອີຍ. ເອົາ ສະບາຍດີນ້ອງໆ ສະບາຍດີ. ໂອ້ ສະບາຍດີ ສະບາຍດີ ສະບາຍດີລະ. ຄືດື້ແທ້ມັງກອນ ໄປຈັບຂຶ້ນລົດໄດ້ນີ້ ໄປບໍ່? ເອົາຂຶ້ນລົດໄດ້ນີ້. ນີ້ແຫຼະເນາະ ຊິໃຫ້ເບິ່ງທ້າຍໆຄລິບເດີພີ່ນ້ອງເອີຍ. ເບິ່ງທ້າຍໆຄລິບກ່ອນ ຄລິບນີ້ກໍດີເນາະ ສຸດໆແດ່ນີ້ກໍດີເນາະ. ບໍ່ໄດ້ແພ້ກັນເລີຍກັບນ້ອງໂອນີ້ພີ່ນ້ອງເອີຍ ເຂດນີ້ກໍດີເນາະ ບໍ່ແພ້ເລີຍ. ແຕ່ວ່າເສົານັ້ນໄດ້ມາແລ້ວ 26 ຕົ້ນ ເປັນໄມ້ຈິກເນາະ ພ້ອມແລ້ວເສົາຮະ ແຕ່ວ່າງົບຍັງບໍ່ພ້ອມເນາະ. ຖ້າວ່າໄດ້ງົບມາຈັກ 1000 ນີ້ 1000 ດອນນີ້ ໂອ້ຍ ບ່າວລາວນີ້ສັ່ງແບບຊ່າງ ຫຼືວ່າອີ່ຫຍັງເພິ່ນມາວັດມາແທກໂລດແຫຼະພີ່ນ້ອງເອີຍເນາະ. ອັນນີ້ງົບເຮົາບັດຍັງບໍ່ພໍ ມັນກໍເລີຍແບບຊະລໍໄວ້ກ່ອນເນາະ ບໍ່ກ້າແບບຊິໄປຫາຊ່າງ ຫຼືວ່າໄປສັ່ງໄມ້ຫັ້ນນະ ງົບມັນຍັງໜ້ອຍຢູ່ພີ່ນ້ອງເອີຍເນາະ. ໂອເຄເດີ ກໍຊິໄດ້ຈົບຄລິບ. ຂອບບຸນຂອບຄຸນ ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເດີພີ່ນ້ອງເດີເນາະ. ສຸດທ້າຍກະບໍ່ມີຫຍັງເນາະ ບໍ່ມີຫຍັງຈັ່ງໃດ ສຸດທ້າຍກະບໍ່ມີຫຍັງຫັ້ນແຫຼະ. ຂໍໃຫ້ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ຄວາມສຸກຄວາມຈະເລີນເດີເນາະ. ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ອາຍຸໝັ້ນຂວັນຍືນກັນເບິດສູ່ຄູ່ສູ່ຄົນ. ໂຊກຮ້າຍກໍຢ່າໄດ້ມາຜ່ານ ມານຮ້າຍກໍສຸຢ່າໄດ້ມາບຽດມາໃກ້ມາບຽນຊຸມເຈົ້າເດີ ຜູ້ໃຫຍ່ໃຈດີເນາະ. ທັງເອື້ອຍສົມສະໄໝ ອ້າຍວິຊາ ແລະກໍເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ.